ສະບາຍດີເນາະ ສຳລັບ EP ນີ້ຈະເປັນບົດທີ 6 Unit 6 ສຳລັບຫົວຂໍ້ຂອງເພິ່ນແມ່ນ People from the Past ກໍຄືບຸກຄົນຈາກອະດີດ. ບົດທີ 1 ຂອງພວກເຮົາແມ່ນ ຫົວຂໍ້ຂອງເພິ່ນແມ່ນ Prince Souphanouvong Part 1 ກ່ຽວກັບທ່ານສຸພານຸວົງເນາະ ພາກທີ 1. ຖ້າ Prince ເສີຍໆ ຈະແປວ່າເຈົ້າຊາຍ. ບັດນີ້ເຮົາມາເບິ່ງໃນຈຸດປະສົງຂອງບົດນີ້ເນາະ. In this lesson, students learn to use the past simple tense and talk about history. ສຳລັບບົດຮຽນນີ້ ນັກຮຽນຈະໄດ້ຮຽນກ່ຽວກັບ past simple tense ຫຼືວ່າປະໂຫຍກທີ່ກ່ຽວກັບອະດີດຕ່າງໆ ກາລະທີ່ກ່ຽວກັບອະດີດຕ່າງໆ and talk about history ແລະ ເວົ້າກ່ຽວກັບປະຫວັດສາດ. ເຮົາມາເບິ່ງໃນໝວດຄຳສັບເນາະ, ຄຳສັບກໍຈະມີຫຼາຍພໍສົມຄວນໃນສຳລັບຊັ້ນ ມ.4 ນີ້. ເລີ່ມຈາກຄຳສັບທີໜຶ່ງເນາະ Prince, Prince ແປວ່າເຈົ້າຊາຍ. Princess, Princess ເຈົ້າຍິງ. Province, Province ແຂວງ. Project, Project ໂຄງການ. Join, Join ຄືເຂົ້າຮ່ວມ. Form ສ້າງຕັ້ງ ກໍ່ຕັ້ງຂຶ້ນ. Appoint, Appoint, Appoint ກໍຄືແຕ່ງຕັ້ງ. Strengthen, Strengthen ເຮັດໃຫ້ເຂັ້ມແຂງຂຶ້ນ. Later ຄືຕໍ່ມາ later, see you later ປະມານນີ້. President, President ຄືປະທານເນາະ President. Free Lao Front, Free Lao Front ແນວລາວອິດສະຫຼະ ເພິ່ນແປໃນທີ່ນີ້ເນາະ. ຖ້າແປຕາມຕົວກໍຈະແມ່ນ Free ກໍອິດສະຫຼະ Lao ກໍປະເທດລາວ ຄົນລາວ Front ກໍຄືແນວໜ້າ ຫຼືວ່າແນວໜ້າ. ຕໍ່ໄປ graduate, graduate ອັນນີ້ເຮົາອ່ານວ່າ graduate ບໍ່ແມ່ນ graduate ເນາະ ອ່ານວ່າ graduate ມີຄວາມໝາຍວ່າສຳເລັດການສຶກສາ ຫຼືວ່າຈົບການສຶກສາ. ນີ້ຕໍ່ໄປນະ ຄຳວ່າ civil engineer, civil engineer, civil engineer ກໍຄືວິສະວະກຳໂຍທາ. The next one, civil engineer, sorry, ຕົວທີໜຶ່ງແມ່ນ civil engineer ກໍຄື engineering, civil engineering ກໍຄືວິສະວະກຳໂຍທາ. ສົມມຸດວ່າ civil engineer ກໍຄືນັກວິສະວະກອນໂຍທາ. ໂອເຄ The next one, National School of Bridge and Road Engineering. National School ກໍຄືກ່ຽວກັບໂຮງຮຽນເນາະ ທີ່ເປັນແຫ່ງຊາດ of Bridge ໂຮງຮຽນຫຍັງ ວິສະວະກຳຂົວ Bridge ແປວ່າຂົວເນາະ and Road Engineering ແລະ ເສັ້ນຂົວທາງ. ອັນນີ້ເພິ່ນໃຊ້ວ່າໂຮງຮຽນວິສະວະກຳຂົວທາງແຫ່ງຊາດເນາະ ຢູ່ໃນນີ້. The next one, Lao Patriotic ເນາະ Patriotic, Patriotic ແປວ່າຄວາມຮັກຊາດ ຫຼືວ່າຮັກຊາດເນາະ. ຖ້າເປັນຄຳ adjective ແປວ່າຮັກຊາດເນາະ ສະແດງເຖິງຄວາມຮັກຊາດ. Movement, Movement ເປັນຄຳນາມ ມີຄວາມໝາຍວ່າຂະບວນການຕ່າງໆ ຄຳວ່າ Movement, Lao Patriotic Movement ກໍຄືຂະບວນການແນວລາວຮັກຊາດ. The next one, Lao Issara Government. ລາວນັ້ນແປວ່າປະເທດລາວ, ອິດສະຫຼະກໍຄືເປັນຊື່ຂອງ ອິດສະຫຼະມັນກໍໝາຍວ່າເສລີນັ້ນແຫຼະ, ແຕ່ວ່າອັນນີ້ເພິ່ນຢືມມາໃຊ້ເນາະ ເປັນລາວອິດສະຫຼະ. Government ກໍຄືລັດຖະບານແນວລາວ ລັດຖະບານລາວອິດສະຫຼະ. Okay, the next one, revolutionary, revolutionary movement ຄືຂະບວນການປະຕິວັດ. Revolution ນີ້ແປ revolution ແມ່ນການປະຕິວັດ, revolutionary ກ່ຽວກັບການປະຕິວັດ ແປວ່າຂະບວນການປະຕິວັດ. Minister of Civil Works ແປວ່າລັດຖະມົນຕີກະຊວງໂຍທາເນາະ Minister of Civil Works. The next one, Ministry of National Defense ຄືລັດຖະມົນຕີກະຊວງປ້ອງກັນປະເທດເນາະ Minister of National Defense. The next one, Supreme Commander of Armed Forces, Supreme Commander of the Armed Forces ກໍຄືຜູ້ບັນຊາການທະຫານສູງສຸດ. ໂອເຄເນາະ ເປັນຄຳສັບການເມືອງຄ່ອນຂ້າງສູງພໍສົມຄວນຢູ່ໃນນີ້ເນາະ. ໂອເຄ ບັດນີ້ເຮົາມາເບິ່ງໃນຂໍ້ທີສອງ ກໍຈະເປັນ listen and repeat ຟັງແລ້ວກໍເວົ້າຕາມຄູສອນ. Listen and repeat the words and expressions in the box after the teacher ກໍຄືເວົ້າຕາມຄູສອນ. ໂອເຄ I skip it. ບັດນີ້ມາເບິ່ງຂໍ້ທີສາມນະ read and practice ກໍຄືອ່ານແລ້ວກໍຝຶກຊ້ອມ. Read and practice this dialogue with your partner ກໍຄືອ່ານແລ້ວກໍຝຶກຊ້ອມບົດສົນທະນາ. Dialogue ແປວ່າບົດສົນທະນາ, this ແປວ່ານີ້, ຢູ່ກັບເພື່ອນຂອງເຈົ້າ, ບໍ່ແມ່ນກັບເພື່ອນເນາະ, ກັບ partner ຂອງເຈົ້າ. Partner ຄືຄູ່ເນາະ, ຄູ່ສົນທະນາຂອງເຈົ້າ. ຈະມີສອງຄົນ, ມີ Sak and Nok. And Sak say, "Did you have a good weekend? Did you have a good weekend?" ເປັນການຖາມນະ, ເປັນໃດ ວັນເສົາວັນອາທິດນີ້ເປັນແນວໃດແດ່? ປະມານທ້າຍອາທິດເປັນແນວໃດແດ່? Did you have a good weekend? ເນາະ, ເປັນປະໂຫຍກທີ່ດີເລີຍແຫຼະ, ຖາມກັນດີ, ເປັນການເລີ່ມຕົ້ນການສົນທະນາດ້ວຍທີ່ດີ. Nok ວ່າ "Yes, I did." ແນ່ນອນ ຂ້ອຍດີເນາະ, ຂ້ອຍມີສົນທະນາ. "But I feel a little tired today. I feel a little tired today." ກໍຄືຂ້ອຍຮູ້ສຶກເມື່ອຍໜ້ອຍໜຶ່ງມື້ນີ້. Sak ວ່າ "Really? Why?" ເປັນຫຍັງ? ແມ່ນຫວາ? ແທ້ຫວາ? ແບບຊີ້ນະ, ເປັນຫຍັງ? Nok "Well, on Saturday," ໃນວັນເສົາ "I did exercises in the morning." ຕອນວັນເສົາຂ້ອຍອອກກຳລັງກາຍໃນຕອນເຊົ້າ. "Then my roommate and I cleaned the room." ຫຼັງຈາກນັ້ນກໍເພື່ອນຮ່ວມຫ້ອງເນາະ, ເພື່ອນຮ່ວມຫ້ອງຂ້ອຍກັບຂ້ອຍແມ່ນອະນາໄມຫ້ອງ. "After that," ຫຼັງຈາກນັ້ນ "I visited my parents." ຫຼັງຈາກນັ້ນຂ້ອຍກໍໄປຢ້ຽມຢາມພໍ່ແມ່ຂອງຂ້ອຍ. Sak ຖາມວ່າ "Oh, what about Sunday?" ແລ້ວວັນເສົາເດ? ແລ້ວວັນອາທິດເດ ເປັນແນວໃດ? Nok ວ່າ "I studied for the test all day." ຂ້ອຍຮຽນເນາະ, I studied ຄືຂ້ອຍໄດ້ຮຽນສຳລັບເພື່ອການສອບເສັງເນາະ, ເພື່ອສອບເສັງເບິດມື້ເລີຍ. Sak ວ່າ "Oh no, do we have a test tomorrow?" ໂອ້ ແມ່ນຫວາ ມື້ອື່ນເຮົາມີສອບເສັງບໍ? "I didn't study." ຂ້ອຍບໍ່ໄດ້ຮຽນມາກ່ອນ. "I just watched TV all weekend." ຂ້ອຍມີແຕ່ວ່າເບິ່ງໂທລະພາບ ຫຼືວ່າເບິ່ງໂທລະທັດເນາະ ເບິດເສົາອາທິດເລີຍ. ບົດຮຽນນີ້ເນາະ ໂທລະພາບເນາະ ຄຳວ່າທີວີໃນປັດຈຸບັນນີ້ອາດຈະບໍ່ໄດ້ເບິ່ງເປັນຂະໜາດຫຼາຍຂະໜາດນັ້ນເນາະ, ຈະເປັນໂທລະສັບຫຼາຍກວ່າ. ໃນສະໄໝແຕ່ກີ້ ໂທລະພາບເນາະ ເປັນສິ່ງທີ່ທຸກບ້ານເນາະຕ້ອງມີ ເມື່ອ 30 40 ປີກ່ອນ ຫຼືວ່າ 20 ປີກ່ອນ. ໂອເຄ the next one, number four, grammar note. Grammar note ກໍຄືຫຼັກໄວຍາກອນຂອງພວກເຮົາ. ເພິ່ນວ່າ past simple ກໍຄື past simple ເໝືອນ past ເນາະ, past simple, past simple. ໃນນີ້ເພິ່ນກໍທວນຄືນ regular verbs ກໍຄືຄຳກລິຍາທີ່ເມື່ອເວລາມັນປ່ຽນເປັນ past simple ມັນຈະຕື່ມແຕ່ ed ເນາະ ຢ່າງດຽວເລີຍ. Notice the regular ເນາະ simple past forms. ຕົວຢ່າງເນາະ ຄຳວ່າ study ນັກຮຽນກໍເປັນ studied, watch ເບິ່ງ watched, washed, oh sorry, wash ກໍເປັນ washed, need needed. ເວລາເຮົາອ່ານໂຕ ຖ້າວ່າມີ d ed ເນາະ ອ່ານວ່າ did ໂລດ. Need needed, stay stayed, visit visited ນີ້ຄືກັນເນາະ visited ອ່ານໄດ້. Shop shopped ອັນນີ້ອອກສຽງ t ເດີເນາະ p e d. ເຖິງວ່າຈະເປັນອອກ p ບໍ່ແມ່ນວ່າ shopped ເນາະ ອ່ານວ່າ shopped ອອກສຽງ t ທາງທ້າຍເນາະ shopped. Listened listen ກໍເປັນ ເຮົາກໍໃສ່ວ່າ listened ເນາະ ໃສ່ d ທາງທ້າຍ ອອກສຽງ d ທາງທ້າຍ listened ແປວ່າຟັງ. Work ຄືເຮັດວຽກເນາະ ຈະເປັນອ່ານວ່າ worked, worked ເອົາອີກບາດໜຶ່ງ worked. ໂອເຄ ບັດນີ້ເຮົາມາເບິ່ງໃນຕໍ່ໄປຈະເປັນ example ແມ່ນ affirmative form and negative form ມີການໃຊ້ຮູບແບບຂອງສອງຮູບແບບເນາະ ກໍຄືໜຶ່ງປະໂຫຍກບອກເລົ່າ ແລະ ປະໂຫຍກບອກປະຕິເສດ ຈະມີຮູບແບບນັ້ນ. Affirmative ມີຄວາມໝາຍວ່າປະໂຫຍກທີ່ຢືນຢັນ affirmative ແລະ negative ກໍຄືປະໂຫຍກທີ່ປະຕິເສດ. ຕົວຢ່າງວ່າ I studied on Sunday ຂ້ອຍໄດ້ຮຽນວັນອາທິດ. I watched TV all ບໍ່ໃຊ່ all what, all weekend, all what, all weekend. ຕົວນີ້ອາຈານບໍ່ແນ່ໃຈວ່າເພິ່ນອາດຈະລົງຜິດບໍ່. All weekend, I think. I stay weekend ບໍ່ແນ່ເນາະ ຕົວນີ້ຄຳວ່າ I stay weekend ນີ້ບໍ່ແມ່ນເນາະ ແຕ່ວ່າ I watch TV all weekend. Okay, the next one, we visit home on Saturday. ໂອເຄ ຕົວນີ້ອາຈານດຽວອະທິບາຍໜ້ອຍໜຶ່ງເນາະ. ຕົວນີ້ເປັນ I study on Sunday ຖືກເນາະ. ຕົວນີ້ I study TV ບໍ່ໄດ້ເນາະ. ແລ້ວກໍ I stay weekend ບໍ່ໄດ້ເນາະ. ຕົວນີ້ເພິ່ນອາດຈະໃສ່ ນະ ວາງອາດຈະບໍ່ຖືກເນາະ. ດຽວອາຈານຈະອ່ານໃຫ້ຟັງອີກເທື່ອໜຶ່ງ. We visited home ເຫັນບໍ່ ມັນບໍ່ຖືກ. We visited what? Our parents ຢູ່ພີ້ນະ. We visited our parents ເຮົາຈະໃສ່ຢູ່ພີ້ເນາະ. ຊັ້ນເພິ່ນຈະຈັດລຽງບໍ່ຖືກ. ຕົວນີ້ມາເບິ່ງຕໍ່ເນາະ. She stay home on Sunday ຢູ່ໃນນີ້ເນາະ. She stay home on Sunday. ບັດນີ້ຕໍ່ໄປ ຄຳວ່າ you shopped for grocery, groceries ກໍຄືຈະເປັນເຄື່ອງອຸປະໂພກບໍລິໂພກຕ່າງໆ ໃຊ່ວ່າ groceries ເປັນແຟັບ ເປັນຂອງຢູ່ຂອງກິນເລັກໆນ້ອຍໆ ເປັນໝີ່ ເປັນຫຍັງພວກນີ້ເນາະ ຈະເປັນວ່າ groceries ເປັນເຄື່ອງອຸປະໂພກບໍລິໂພກຕ່າງໆ. Okay, the last one, they worked on Saturday ພວກເຂົາເຮັດວຽກໃນວັນເສົາ. ແລ້ວກໍ negative ເນາະ, negative ກໍບໍ່ມີຫຍັງຍາກ ເຮົາກໍໃສ່ didn't. ຕົວຢ່າງວ່າ I didn't study on Sunday ຂ້ອຍບໍ່ໄດ້ຮຽນໃນວັນອາທິດ. I didn't study on Sunday. I didn't watch TV all weekend. She didn't stay home on Sunday. ອັນນີ້ກໍຈະເປັນເນາະ we didn't visited, sorry, we didn't visit our parents, or you didn't shop for groceries. And the last one, they didn't work on Sunday. ໂອເຄເນາະ ຄວນລະມັດລະວັງໜ້ອຍໜຶ່ງເນາະ ໃນການໃຊ້ຕົວນີ້ກໍຄວນລະມັດລະວັງ. ຖ້າເປັນຄູສອນກໍຄວນລະວັງໜ້ອຍຕົວໜຶ່ງ ເພາະວ່າມັນຈະໄປນຳກັນບໍ່ໄດ້ທຸກໂຕເດ້. ໂອເຄ ບັດນີ້ເຮົາມາເບິ່ງໃນ practice ບົດນີ້ແປກກວ່າໝູ່ເນາະ ມີ practice ຈະບໍ່ເປັນຂໍ້ທີ່ຕໍ່ກັນ. ຝຶກຫັດເນາະ ຈະມີ What are the past forms of these words? ຮູບແບບຂອງອະດີດເນາະ ຂອງຮູບແບບຄຳກຳມະນີ້ ຖ້າເປັນອະດີດມັນຈະແມ່ນຫຍັງ? ຕົວຢ່າງວ່າ graduate ເຮົາກໍວ່າ graduated. Return ເນາະ ຕົວນີ້ມັນ ເຮົາຕ້ອງໄປຊອກຫາຕ່າງຫາກ. ດຽວນີ້ຖ້າ ມັນກໍງ່າຍເນາະ ໃຊ້ AI ເຂົ້າຊ່ວຍກໍໄດ້ເນາະ ຫຼືວ່າຖ້າ ດຽວນີ້ມັນຊ່ອງທາງຫາຕົວນີ້ງ່າຍເນາະ. Return ກໍຈະເປັນອັນວ່າ returned ເນາະ ed ລົງທ້າຍ. Work ກໍຈະເປັນ worked ເນາະ ເຮັດວຽກ. Join joined ed ລົງທ້າຍເນາະ. Form formed ເນາະ ed ລົງທ້າຍ. ແລ້ວກໍ appoint appointed appointed ເໝືອນ appoint appointed. Talk talked ເນາະ ອອກສຽງ t ລົງທ້າຍ. Watch watch watched. Play played. Study studied. ໂອເຄ ຕໍ່ໄປຂໍ້ທີສອງ ສຳລັບກິດຈະກຳໃນ practice ຂອງເຮົາ ຂໍ້ທີສອງຈະເປັນ complete these sentences with the correct verb forms ກໍຄືມີຄວາມໝາຍວ່າ ຫົວຂໍ້ນີ້ຈະເປັນມີຄວາມໝາຍວ່າ ຈົ່ງເຮັດໃຫ້ປະໂຫຍກນີ້ເນາະ ສົມບູນດ້ວຍການຕື່ມຄຳກະລິຍາທີ່ຖືກຕ້ອງ. ອັນນີ້ເພິ່ນຈະໃຫ້ຮູບແບບແບບນີ້ມາ ສະນັ້ນເຮົາຈະຕ້ອງໄດ້ປ່ຽນ ຖ້າຢາກໃຫ້ຖືກກັບຈຸດປະສົງນີ້ ເຮົາຈະໄດ້ປ່ຽນເປັນຮູບແບບຂອງ past simple ກັນນະ past simple ກັນ. What did you do last weekend? ເຮົາເບິ່ງຄຳຖາມເນາະ What did you do? Did ນີ້ເຮົາບອກເປັນອະດີດລະ. ສະນັ້ນເຮົາຕອບບອກວ່າ ຂໍ້ໜຶ່ງບອກວ່າ I waited ອັນນີ້ມີຄຳວ່າ wait ຢູ່ໃນນີ້ເນາະ ໃຊ້ຄຳວ່າ I waited for a phone call but my girlfriend didn't call. ຂ້ອຍລໍຖ້າ ມັນ ທ້າຍທິດນີ້ຂ້ອຍລໍຖ້າໂທລະສັບຈາກ ຂ້ອຍຖ້າໂທລະສັບຢູ່ ແຕ່ວ່າຜູ້ສາວຂອງຂ້ອຍນະ girlfriend ແມ່ນຜູ້ສາວ ເປັນແຟນຂອງຂ້ອຍນະ ບໍ່ໂທມາ. ເຂົາກໍປະຢັດເງິນເຂົາເນາະ ສະໄໝແຕ່ກີ້. Number two, I stay home and watch TV. ນີ້ເຮົາກໍໃສ່ວ່າ I ຕົວນີ້ ດຽວເດີ ບັດນີ້ຖ້າວ່າເພິ່ນບໍ່ບອກວ່າໃຫ້ຕື່ມຫຍັງລະຫວ່າງ present ຫຼືວ່າ past tense ຕົວນີ້ສາມາດຕື່ມໄດ້ທັງ present ແລ້ວກໍ past tense ໄດ້ເນາະ ໄດ້ທັງສອງຢ່າງ. ເພາະວ່າຖ້າເພິ່ນວ່າ ຕົວຢ່າງ last weekend, last week, yesterday ກໍໄດ້ ຕົວຢ່າງວ່າ on last Sunday ບອກກາລະນຳ. ຖ້າເຮົາປ່ຽນເປັນອະດີດເນາະ ກໍໃຊ້ວ່າ stayed at home and watched TV ຕ້ອງຕື່ມ at ເຂົ້ານຳນະ at home ບໍ່ແມ່ນ stay home ແນ່ນອນ stay at home ເຂົ້າໄປ at ເຂົ້າໄປຕື່ມ. The next one, number three, my friend ໝູ່ຂອງຂ້ອຍ Nick me visit ເນາະ visit ແປວ່າຢ້ຽມຢາມ ໝູ່ຂອງຂ້ອຍເນາະ Nick ມາຢ້ຽມຢາມຂ້ອຍເນາະ visited ເຮົາໃສ່ ed ເຂົ້າໄປທາງທ້າຍນີ້ visited me. We talked ເນາະ and listened to music ເນາະ ຂ້ອຍໄດ້ລົມ ພວກເຮົາໄດ້ລົມກັນ ແລ້ວກໍຟັງເພງ. Number four, we invited ເນາະ invite ນີ້ກໍໃສ່ວ່າ invited some friends over, some friends over ມັນກໍໝາຍວ່າພວກເຮົາໄດ້ເຊີນໝູ່ມາຢ້ຽມຢາມເນາະ ມາຫາ and we cooked a great meal ພວກເຮົາໄດ້ເຮັດອາຫານ we cooked ເນາະ cook ນີ້ຈະເປັນ C O O K E D ເຂົ້າໄປ cooked a great meal ຄືອາຫານທີ່ດີ meal ຄືອາຫານຄາບໜຶ່ງເນາະ ຈະເປັນປະມານນັ້ນ. ຂໍ້ທີຫ້າແມ່ນ I studied on Saturday but ຂ້ອຍໄດ້ຮຽນຕອນໃນວັນເສົາ but I didn't work on Sunday ແຕ່ວ່າຂ້ອຍບໍ່ໄດ້ເຮັດວຽກໃນວັນອາທິດ. I walked to the market and I shopped all day ເນາະ shop ກໍແມ່ນ P E D ຕື່ມສຸດທ້າຍອີກບາດໜຶ່ງ. ກໍປະມານນັ້ນ ຂໍ້ນີ້ເນາະ ກໍຂໍ້ຄວນລະວັງໃນສຳລັບຂໍ້ນີ້ກໍແມ່ນຄູຈະຕ້ອງ ຫຼືວ່ານັກຮຽນຈະຕ້ອງເຂົ້າໃຈວ່າ ນີ້ຈະແມ່ນເຮົາຮຽນກ່ຽວກັບປະໂຫຍກ past simple ເນາະ past simple ນັ້ນເຮົາຕ້ອງເຮັດເປັນຮູບແບບຂອງອະດີດ ທີ່ເຮັດແບບກ່ຽວຂ້ອງກັບບົດນີ້. ບັດນີ້ຂໍ້ທີສາມແມ່ນ change the sentences into the past simple ໃຫ້ປ່ຽນປະໂຫຍກເຫຼົ່ານີ້ເນາະເປັນ past simple ກັນ. ຕົວຢ່າງວ່າ Do they go shopping on Saturday? ແຕ່ແປກເນາະ ໃນໄວຍາກອນຂອງເພິ່ນ ເພິ່ນບໍ່ໄດ້ໃຫ້ບອກວິທີການສ້າງຄຳຖາມໃນຕົວນີ້ ແຕ່ເພິ່ນມີໃຫ້ສ້າງປະໂຫຍກຄຳຖາມມາໃຫ້ last Saturday. ໂອເຄ Did they go shopping last Saturday? ຄືອາຈານວ່າມັນຕ້ອງມີຄຳວ່າ last ເທື່ອແລ້ວນີ້ເນາະ ວັນເສົາແລ້ວນີ້. ຕໍ່ໄປ sorry, does she have lunch at 1 o'clock yesterday ເນາະ ເຮົາກໍສ້າງຄຳຖາມວ່າ Did she have lunch at 1 o'clock yesterday? ຕໍ່ໄປ He has a drink in a bar this morning. ເຮົາກໍບອກວ່າ He had a drink in a bar this morning. The next one, number four. ອໍ ລາວໄດ້ໄປດື່ມເນາະ had a drink ລາວໄດ້ໄປດື່ມຢູ່ບາເນາະ ມື້ເຊົ້ານີ້ ໄປແຕ່ເຊົ້າແທ້ Not so good. Number four, she doesn't go to gym on Monday. ລາວບໍ່ໄດ້ໄປ gym ໃນວັນຈັນ last Monday. ເຮົາກໍໃສ່ວ່າ ອັນນີ້ເພິ່ນອາດຈະຕື່ມນັ້ນເນາະ on Monday ເຮົາກໍໃສ່ວ່າ last Monday. Last Monday, last Monday she didn't go to the gym ຫຼືວ່າ she didn't go to the gym last Monday. And the last one, number five, I go to the hairdressers every month. Hairdressers ກໍຄືຊ່າງແຕ່ງຜົມເນາະ hairdressers, hairdresser apostrophe s ມີຄວາມໝາຍວ່າ every month, hairdressers every month ຂອງທຸກໆເດືອນ. I don't know. I go to hairdressers every month. ເປັນຫຍັງຈຶ່ງໃສ່ apostrophe s? ບັດນີ້ເຮົາມາເບິ່ງໃນນີ້ ເຮົາກໍໃສ່ວ່າ I went to the hairdressers last month. ໂອເຄ ໂອເຄ ນັ້ນຄືປະມານນັ້ນເນາະ. ບັດນີ້ຂໍ້ B ເພິ່ນແມ່ນເປັນ irregular verbs ກໍຄືໝວດຂອງຄຳກິລິຍາທີ່ ເອີ້ນວ່າແມ່ນຫຍັງ ທີ່ປ່ຽນຮູບເນາະ ທີ່ອະປົກກະຕິກັນ. ຢູ່ໃນນີ້ກໍຈະເປັນບົດທີ່ມີຄວາມຍາວພໍສົມຄວນໃນບົດນີ້ເນາະ ກໍເປັນ Prince ສຸພານຸວົງ. ດຽວອາຈານຄິດວ່າອາຈານເບຣກດີກວ່າເນາະ ເພາະວ່າເປັນບົດຮຽນທີ່ຍາວຫຼາຍ ແລ້ວເຂົ້າມາ ແລ້ວມັນຈຶ່ງມາຕໍ່ຂໍ້ B ເນາະ ແລ້ວຂໍ້ 10 ຈຶ່ງແມ່ນບົດຮຽນທີສອງ. ເພິ່ນອອກແບບມາໄດ້ຍາວຫຼາຍເນາະ ຕັ້ງແຕ່ revision ຂອງບົດທີສີ່ ອາຈານກໍອາດຈະໃຊ້ເວລາອະທິບາຍໄປ 40 ກວ່າຊົ່ວໂມງ 46 46 ນາທີ ມັນຍາວເກີນໄປ. ໂອເຄເນາະ ສະນັ້ນອາຈານຈະຢຸດຢູ່ເທົ່ານີ້ກ່ອນ ແລ້ວມື້ໜ້າເຮົາຈະມາຕໍ່ຂໍ້ B ກັນ irregular verbs ກັນ.